ປະທານປະເທດແຫ່ງ ສປປ ລາວ ເພິ່ນໄດ້ອອກມາປະກາດຢ່າງເດັດຂາດ, ປີນີ້ຈະເລີ່ມເຮັດອີ່ຫຼີພີ່ນ້ອງ, ເຮັດອີ່ຫຼີ ເພື່ອຕ້ານກັບສີ່ລັດທິ ກັບຫ້າພະຍາດທີ່ຝັງຢູ່ໃນອົງກອນຂອງລັດນີ້ນະ ມາຢ່າງຍາວນານ. ເພື່ອສ້າງສັດທາໃນການຈັດຕັ້ງ ແລະ ສ້າງຄວາມເຊື່ອໝັ້ນໃຫ້ກັບພໍ່ແມ່ພີ່ນ້ອງປະຊາຊົນໃນທົ່ວປະເທດ. ເຫັນບໍ່ພີ່ນ້ອງ? ເຮົາຄົນລາວຜູ້ໜຶ່ງ ທຸກຄົນລໍຖ້າຟັງເບິ່ງ ພາກລັດ ລັດຖະບານ ເພິ່ນຈະເອົາຈິງອີ່ຫຼີແທ້ບໍ່ເນາະ. ແຕ່ມື້ນີ້ມັນໄດ້ອອກມາເປັນຕົວຢ່າງໃຫ້ເຫັນແລ້ວພີ່ນ້ອງ. ເພິ່ນເລີ່ມເຮັດແລ້ວ, ເພິ່ນເລີ່ມເຮັດເອົາຈິງແລ້ວພີ່ນ້ອງ. ກໍຄືສານປະຊາຊົນສູງສຸດນະຄອນຫຼວງ ເພິ່ນໄດ້ອອກມາຖະແຫຼງ ເປີດຊື່ ແລະ ນາມສະກຸນພະນັກງານ ແລະ ນັກທຸລະກິດທີ່ສໍ້ລາດບັງຫຼວງໃນຄັ້ງນີ້ ມີທັງໝົດມີສີ່ເລື່ອງ ແລະ ມີເຈັດຄົນ, ໃນຫັ້ນມີຜູ້ຍິງສອງຄົນ ແລະ ໃນເຈັດຫັ້ນມີອີກພະນັກງານການນຳຂັ້ນສູງພີ່ນ້ອງ. ໂອ້ ພະນັກງານການນຳຂັ້ນສູງ ທີ່ມີສ່ວນຮ່ວມໃນການສໍ້ໂກງ ໃນການສໍ້ລາດບັງຫຼວງໃນຄັ້ງນີ້ ນີ້ພີ່ນ້ອງ. ແລະ ອີກຜູ້ໜຶ່ງອີກພີ່ນ້ອງ ເປັນນັກທຸລະກິດຊາວໄທ, ນັກທຸລະກິດຊາວໄທທີ່ມາດຳເນີນທຸລະກິດຢູ່ໃນປະເທດລາວ ແລະ ມີຈິດໃຈສໍ້ໂກງ ສໍ້ລາດບັງຫຼວງ. ຈະແມ່ນໃຜ? ແຕ່ລະຄົນຈະແມ່ນໃຜ? ສໍ້ໂກງເທົ່າໃດ? ພາກລັດ ພາກບໍລິສັດເສຍຫາຍເປັນຈຳນວນເງິນເທົ່າໃດ? ສານໄດ້ຕັດສິນແຕ່ລະຄົນຈຳຄຸກຈັກປີ? ເຮົາເຫັນຂ່າວຢູ່ໃນຫັ້ນ ມີບາງຄົນຮອດຕະຫຼອດຊີວິດ. ພີ່ນ້ອງ ຢາກໃຫ້ທຸກຄົນເຂົ້າມາຮັບຊົມຂ່າວນຳກັນຕື່ມເນາະວ່າ ທັງໝົດທັງມວນຫັ້ນ ການສູນເສຍເທົ່າໃດ ແລະ ຈະຊົດໃຊ້ຄືນເທົ່າໃດ? ເຂົ້າຄຸກຈັກປີ? ຜູ້ໃດຜູ້ໃດຢູ່ກົມກອງໃດ ກະຊວງໃດ ນັກທຸລະກິດຜູ້ໃດ? ເຮົາຮ່ວມກັນມື້ນີ້ພີ່ນ້ອງ ເບິ່ງຂ່າວນຳກັນເລີຍ. ຖະແຫຼງການຕັດສິນຄະດີສໍ້ລາດບັງຫຼວງສີ່ເລື່ອງໃຫຍ່ ເຊິ່ງໄດ້ພິຈາລະນາໃນວັນທີ 1 ກໍລະກົດ 2026. ຜູ້ຖະແຫຼງ ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ. ຈຳນວນຄະດີອາຍາກ່ຽວກັບການສໍ້ລາດບັງຫຼວງສີ່ເລື່ອງ, ຈຳນວນຈຳເລີຍທັງໝົດ 17 ຄົນ, ເພດຍິງສອງຄົນ, ເຊິ່ງລວມມີທັງອະດີດພະນັກງານລັດຂັ້ນສູງ ແລະ ນັກທຸລະກິດ. ຄະດີທີ 1 ການສໍ້ລາດບັງຫຼວງຢູ່ກະຊວງການຕ່າງປະເທດ. ຈຳເລີຍຫຼັກ ນາງ ສຸຂຸນຄຳ ແກ້ວມະໂນ ອະດີດພະນັກງານກະຊວງການຕ່າງປະເທດ. ຂໍ້ຫາສໍ້ລາດບັງຫຼວງ ແລະ ປອມແປງເອກະສານ. ຄຳຕັດສິນລົງໂທດຈຳຄຸກຕະຫຼອດຊີວິດ ພ້ອມປັບໃໝເງິນ. ການຊົດໃຊ້ ຕ້ອງໃຊ້ແທນເງິນຄືນໃຫ້ກະຊວງການຕ່າງປະເທດທີ່ເປັນໂຈດຟ້ອງ ຈຳນວນ 6,500,000 ບາດ. ຄະດີທີ 2 ການຮັບໃຫ້ສິນບົນໃນກຸ່ມອະດີດພະນັກງານລັດຂັ້ນສູງ. ຈຳເລີຍ ອະດີດພະນັກງານຂັ້ນສູງຈາກອົງການກວດກາແຫ່ງລັດ, ທະນາຄານແຫ່ງ ສປປ ລາວ, ກົມກວດກາພັກ ແລະ ພາກສ່ວນອື່ນໆ ລວມແປດຄົນ. ຂໍ້ຫາຮັບສິນບົນ, ໃຫ້ສິນບົນ, ສວຍໃຊ້ຖານະຕຳແໜ່ງ ແລະ ເປັນສື່ກາງ. ຄຳຕັດສິນ ຈຳຄຸກຕະຫຼອດຊີວິດ ທ້າວ ສີທອນ ສຸລິຍະວົງ ອະດີດຫົວໜ້າກົມອົງການກວດກາແຫ່ງລັດ ແລະ ທ້າວ ອອດພົນ ຊຽງດີ ອະດີດຫົວໜ້າກົມ ທຫລ. ຄຳຕັດສິນຈຳຄຸກອື່ນໆ ຈຳຄຸກ 12 ປີ ຈຳນວນສາມຄົນ, ຈຳຄຸກ 2 ປີ ຈຳນວນສອງຄົນ. ສຳລັບທ້າວ ທອງເພັດ ດວງເງິນ ແມ່ນໃຫ້ປະຕິບັດໂທດຕະຫຼອດຊີວິດຕາມຄຳຕັດສິນໃນຄະດີທີ 4. ການຍຶດຊັບ ສານຍຶດເງິນສົດທີ່ໄດ້ຈາກການກະທຳຜິດຫຼາຍແສນໂດລາສະຫະລັດ, ລົດຫຼູເບັນ ແລະ ອອດີ້ ແລະ ທີ່ດິນ ເຂົ້າເປັນຂອງລັດ. ຄະດີທີສາມ ການສໍ້ໂກງຊັບທະນາຄານສົ່ງເສີມກະສິກຳ, ຈຳເລີຍ ພະນັກງານລັດ ແລະ ນັກທຸລະກິດ ລວມສີ່ຄົນ, ຂໍ້ຫາສໍ້ໂກງຊັບຂອງລັດ, ສໍ້ລາດບັງຫຼວງ, ໃຫ້ສິນບົນ ແລະ ປອມແປງເອກະສານ. ຄຳຕັດສິນ ຈຳຄຸກຕະຫຼອດຊີວິດ ທ້າວ ວຽງສຸກ ສິມມະກອນ ແລະ ທ້າວ ບຸນລ້ອມ ພົງຈະເລີນ ພະນັກງານ. ຄຳຕັດສິນຈຳຄຸກອື່ນໆ ທ້າວ ດວງຕາ ຫານຸວົງ ນັກທຸລະກິດ ຈຳຄຸກ 10 ປີ, ສ່ວນນາງ ຄຳແພງ ວິຈິດວົງສາ ຈຳຄຸກ 2 ປີ, ໄດ້ຮັບການຫຼຸດຜ່ອນໂທດ ຍ້ອນມີຄວາມຈິງໃຈ ຊ່ວຍຊົດໃຊ້ຄ່າເສຍຫາຍບາງສ່ວນແລ້ວ. ການປັບໃໝ ປັບໃໝ 1% ຂອງມູນຄ່າຄວາມເສຍຫາຍ 14.3 ຕື້ກີບ ແລະ ປັບໃໝສອງເທົ່າຂອງມູນຄ່າສິນບົນ ສຳລັບຜູ້ທີ່ໃຫ້ສິນບົນ. ຄະດີທີສີ່ ການສໍ້ລາດບັງຫຼວງ ໂຄງການເຂື່ອນໄຟຟ້າລັດວິສາຫະກິດໄຟຟ້າລາວ EDL, ຈຳເລີຍ ທ້າວ ອະທິຊາດ ວັນນະກຸນ ນັກທຸລະກິດໄທ ແລະ ອະດີດຜູ້ບໍລິຫານລະດັບສູງຂອງ EDL ອີກສີ່ຄົນ ລວມມີ ທ້າວ ທອງເພັດ, ທ້າວ ພອນວິໄຊ, ທ້າວ ສາຍສະໜິດ, ທ້າວ ຄຳບຸນ. ຂໍ້ຫາ ສໍ້ໂກງຊັບຂອງລັດ, ສວຍໃຊ້ຖານະຕຳແໜ່ງ, ໃຫ້ ແລະ ຮັບສິນບົນ. ຄຳຕັດສິນ ລົງໂທດຈຳຄຸກຕະຫຼອດຊີວິດທັງຫ້າຄົນ. ການຊົດໃຊ້ ໃຫ້ນັກທຸລະກິດໄທຈຳເລີຍທີໜຶ່ງ ຕ້ອງໃຊ້ແທນຄ່າເສຍຫາຍລວມກວ່າ 24.8 ລ້ານໂດລາສະຫະລັດໃຫ້ແກ່ EDL. ການຍຶດ ແລະ ອາຍັດຊັບສິນ ປະກາດຂາຍຊັບສິນທັງໝົດ ແລະ ຍຶດບັນຊີເງິນຝາກ 10 ບັນຊີ, ທີ່ດິນອີກ 11 ຕອນ ແລະ ລົດຂອງນັກທຸລະກິດໄທ ແລະ ພັນລະຍາ ເພື່ອຊົດໃຊ້. ຖ້າມູນຄ່າຍັງບໍ່ພຽງພໍ ແມ່ນໃຫ້ອາຍັດຊັບສິນຂອງອະດີດພະນັກງານ EDL ທັງສີ່ຄົນ ມາຂາຍໃຊ້ແທນຕື່ມ, ພ້ອມທັງຮິບເງິນສິນບົນຫຼາຍກວ່າ 1 ລ້ານໂດລາສະຫະລັດເຂົ້າເປັນຂອງລັດ. ທີ່ມາ ສານປະຊາຊົນນະຄອນຫຼວງ.